ອົ້າ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກະມາເບິ່ງອ້າຍແກ້ວເພິ່ນມາເລືອກກະຖັງນ້ຳພີ່ນ້ອງ ແລ້ວກະທີມງານນ້ອງອາເບີຍເພິ່ນ ພີ່ນ້ອງ. ເຮົາໄປສົ່ງນ້ອງເພິ່ນພີ່ນ້ອງ ເພິ່ນວ່າຍ່າງບໍ່ອັນນັ້ນເນາະ ເພິ່ນຍ່າງພີ່ນ້ອງເນາະ ກໍເລີຍເຫັນເພິ່ນ ກໍເລີຍມາສົ່ງຢູ່ຕະຫຼາດພີ່ນ້ອງ ກໍເລີຍຖ່າຍຄລິບເພິ່ນພີ່ນ້ອງເນາະ. ເອົ້າ ສະບາຍດີອາເບີຍ. ສະບາຍດີ ຢູທູບເບີໃໝ່. ສະບາຍດີ ຊ່ອງອາເບີຍເນາະ ຢູທູບໃໝ່. ໂດຍ ສະບາຍດີອ້າຍແກ້ວພີ່ນ້ອງ. ເປັນຈັ່ງໃດອ້າຍແກ້ວ ຊື້ໝາກຢູ່ບໍ່? ໂດຍ. ໂອ້ ກະຖັງ ພີ່ນ້ອງວ່າມັນສຸກແລ້ວຫຼືຍັງ? ໃສ່ຫຍັງອັນນີ້? ມີດນະ ມີດໃຫຍ່ໆນະ. ໂອ້ ກະທະເນາະ. ໂດຍ. ເວລາທອດໄຂ່ນີ້ສະບາຍເລີຍ. ເອົາ ກໍມີຄົບນະ. ທອດໄຂ່ນີ້ສະບາຍເນາະ ກະທະ. ເປັນຈັ່ງໃດເບີຍ? ໂອ້ ຢູທູບເບີດັງເລີຍນີ້. ຫາກໍໄດ້ 32 ຄົນພີ່ນ້ອງ. ໂອ້ ດຽວມາຕິດຕາມໄວໆ ພີ່ນ້ອງ. ຢ່າລືມໄປໃຫ້ກຳລັງໃຈນ້ອງເພິ່ນເດີພີ່ນ້ອງ. ເຫັນເພິ່ນຍ່າງມາ ແມ່ກໍວ່າຊິຊື້ລົດໄຟຟ້າໃຫ້ ຄະແນນວ່າໄຟຟ້າເຂົ້າແລ້ວ. ໂອ້ ມັນກໍໄດ້ ເຫັນອາເບີຍ ແລ້ວກໍອ້າຍເພິ່ນຍ່າງເນາະ ພີ່ນ້ອງ ກໍເລີຍເຫັນເພິ່ນ ກໍເລີຍມາສົ່ງເພິ່ນ ພີ່ນ້ອງ. ບໍ່ມີເນາະ ເອົາແຕ່ອັນນີ້ກ່ອນ ເຮົາຊິໄປຫັ້ນໃໝ່. ນີ້ພີ່ນ້ອງ. ດຽວຢ່າເພິ່ງກິນລູກ. ພີ່ນ້ອງ ເອົາມາ ເອົາມາໄລ່ເບິ່ງ ກໍເປັນໂລ. 95. 95 55. ຕົວນີ້ກໍ 55. ນີ້ອີກ ກໍພໍດີ 150,000 150,000 150,000. ອັນນີ້ກໍຕົວໃດບ່ວງນີ້ 95 ອັນນີ້ເດ້ 55 ມັນຊິຖືກບໍ່ 150,000 ບໍ່ແມ່ນ 55 ບໍ່ ກະທະນີ້ 15 30. 55. 55 ໄປໃສ່ 95. ຕົວນີ້ເທົ່າໃດນີ້? 95 ກັບ 50 150,000 ແລ້ວກໍຕົວນີ້ນີ້ເທົ່າໃດໃໝ່ດູ? 25 ບໍ່ ຫຼືວ່າເທົ່າໃດ? 160,000 ເນາະ. ແມ່ນ. ເອີ 95 ໄປໃສ່ 55 ແມ່ນແລ້ວ ກໍ 150,000 145,000 145,000 ອີກແລ້ວ. ຜິດແລ້ວ. ເອົາບວກໃສ່ໂທລະສັບ ເອົາ. ຖືກແລ້ວນະ. ອັນນີ້ມັນ 150,000 ແລ້ວ ອັນນີ້ເດ້ ອັນນີ້ເທົ່າໃດນີ້? ຕົວນີ້ບໍ່ 15,000. ອັນນີ້ເດ້? 25. 25 25 25 ໃສ່ 15 ອັນ ເບິ່ງ ເຮົາຊິໄລ່ໃຫ້ບໍ່ລະ ອັນນີ້ເຮົາມັນ 95 ເນາະ ອັນນີ້ມັນ 55. ເອົາ ເອົາໄລ່ໄປ ເຮົາຊິເບິ່ງພີ່ນ້ອງ. 195,000. ເອົາພີ່ນ້ອງ ໄລ່ດູ ໄລ່ດູ ແສນເທົ່າໃດ? 195,000 ພີ່ນ້ອງເອີຍ. ມັນຖືກກັນແຫຼະ ເນາະ ຟັງເນາະ ອັນນີ້ແສນ. ເອົາ ຊິໄລ່ໃຫ້ເພິ່ນກ່ອນ.